ເພິ່ນມາແຕ່ແຍ່ໄຂ່ມົດແດງພີ່ນ້ອງ ປ້າບຸນເລີຍຕອນນີ້. ສະບາຍດີທ່ານຜູ້ຊົມ ກະທັກທາຍສະບາຍດີເນາະພີ່ນ້ອງ ທ່ານໃດທີ່ເຂົ້າມາຮັບຊົມ. ມັນຄົບບໍ່? ແມ່ນ ແດງເບິດເລີຍ. ຕອນນີ້ນ້ອງມິນກຳລັງແຍກແມ່ມົດແດງອອກຈາກໄຂ່ເນາະພີ່ນ້ອງ. ອັນນີ້ກະເປັນໄຂ່ມົດແດງທີ່ແມ່ເຖົ້າໄປທັງມາ ເພິ່ນຫາກະມາຮອດ. ນາດີກະພໍດີເລີກວຽກມາພີ່ນ້ອງ ກະເລີຍແວະມາເກັບເອົາພາບບັນຍາກາດ ນີ້ແຫຼະພີ່ນ້ອງເອີຍ ຊິໄດ້ເງິນ ແລະ ຂັ້ນຕອນໃນການແຍກໂຕມົດແດງອອກຈາກໄຂ່ມັນເນາະພີ່ນ້ອງ. ນີ້ ສ່ວນແມ່ເປ້ງມັນເພິ່ນກໍຈະເອົາໄປຂົ້ວເອົາໄວ້ຂາຍຄືກັນ ກໍຖືວ່າແຍກຂາຍ. ໝໍໄປບຸກແລ້ວເດີ. ໂອ້ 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 ດຽວເລີ່ມຄົບເຮົາລະ. ຕົວນີ້ເຊົາອີກໜຶ່ງ. ກໍຖືວ່າບໍ່ໄດ້ງ່າຍພີ່ນ້ອງ ຫຼັງຈາກທີ່ເຮົາໄປທັງມາແລ້ວກໍຕ້ອງມາແຍກໂຕມັນອອກອີກ ແຍກໂຕມົດແດງອອກຈາກໄຂ່ເນາະ ແລ້ວກໍເກັບກິ່ງໄມ້ໃບຕອງອອກ ຈົນໃຫ້ມັນຮູ້ສຶກວ່າມັນສະອາດພຸ້ນລະພີ່ນ້ອງ ຈຶ່ງຈະເຮັດເປັນຖາດ ແລ້ວກໍອອກໄປຂາຍຢູ່ສາລາບ້ານນາດີນີ້ເນາະພີ່ນ້ອງ. ໂອ້ ໄຂ່ມົດແດງພີ່ນ້ອງ ອັນນີ້ເພິ່ນກໍຈະໃສ່ແປ້ງນຳ ເພື່ອໃຫ້ມັນມື່ນເນາະ ເພິ່ນຈະໃສ່ແປ້ງເຂົ້າ ເຈົ້າ ແປ້ງເຂົ້າເຈົ້າບໍ່? ແປ້ງເຂົ້າເຈົ້າ. ອໍ ຄິດວ່າແປ້ງເຂົ້າໜຽວຊະເນາະ. ເພິ່ນກະຈະໃສ່ແປ້ງເຂົ້າເຈົ້າພີ່ນ້ອງ ເພື່ອໃຫ້ມັນ ມົດແດງມັນມີຄວາມ ມັນໄຕ່ແລ້ວມັນມື່ນນະ. ແລ້ວກະເພື່ອປ້ອງກັນບໍ່ໃຫ້ໄຂ່ມັນແຕກເນາະ ມັນມື່ນ. ຖ້າມັນປຽກມັນແຊະນີ້ ໄຂ່ມົດແດງມັນແຕກຫຼາຍ ເພິ່ນກໍຈະບໍ່ຢາກຊື້ ລູກຄ້າກໍໄດ້. ແມງອັນນີ້ມັນກໍໄດ້ຫຼາຍໂພດລະນີ້. ຫຼັງຈາກເຮົາເກັບໄດ້ໂຕນີ້ແຍກອອກສຳເລັດແລ້ວ ເຮົາກໍຈະເອົາໄປແບ່ງເປັນຖາດເປັນຖາດ. ສ່ວນອັນໂຕທີ່ເປັນແມ່ແບບນີ້ ເຮົາກໍຈະນຳໄປຂົ້ວ ແລ້ວກໍຈະຂາຍຄືກັນພີ່ນ້ອງເອີຍ. ຊິເກັບຊ້ອນ. ໂອ້ຍ ເຈັບເດ້ພີ່ນ້ອງເອີຍ. ເປັນອັນນີ້ເນາະ ສຸດຊິຫາໄດ້ ຫາມາໄດ້ແລ້ວກໍຍັງມີການມາທຳຄວາມສະອາດອີກ. ມີແຕ່ໄຂ່ໂຄນເດີພີ່ນ້ອງເດີ ແລ້ວກໍແມ່ມັນກໍຫຼາຍອີກ. ຍາມນີ້ແຫຼະອາດຈະແຍ່ຍາກແດ່ພີ່ນ້ອງເອີຍ ເພາະວ່າມັນເຂົ້າເດືອນ 4 ເດືອນ 5 ແລ້ວເດ້ ເພາະມັນກໍຊິແຫ້ງຂຶ້ນຫັ້ນນະ ມັນບໍ່ຄືຍາມເດືອນ 1 ເດືອນ 2 ເດ້ ມັນກັດເປັນອີກຮູບແບບໜຶ່ງ. ຍາມນັ້ນລະມັນໜາວ ມັນໜາວ ມັນບໍ່ຢາກອອກ. ແມ່ນ ເຮົາແຍ່ງ່າຍແດ່ ຍາມນີ້ອາກາດຮ້ອນແດ່ ມັນກັດກໍແສບຮ້ອນໄປເບິດ ເພາະອາກາດຮ້ອນເດ້. ຍ້າຍມາພີ້ອີກເດ້ເຮີ້ຍ. ເອົາໄປຢູ່ບ່ອນແດດເນາະ. ແມງອັນໂຕນີ້ມັນຫຼາຍແທ້ເນາະ. ເອົາ ເຮັດໃຫ້ເຮົາຈັ່ງຊິໄດ້ແມ່ອັນນີ້ມັນໝົດ ເກັບຕົວນ້ອຍນີ້ບໍ່? ເອົາໄມ້ລະແປັດ. ເມັດ ອັນນີ້ມັນໂຕແມງ ເພິ່ນເອີ້ນແມງອີ່ຫຍັງກໍບໍ່ຮູ້ແຫຼະ ແຕ່ວ່າທາງຝັ່ງລາວເອີ້ນວ່າແມ່ເປ້ງມັນ ແມ່ເປ້ງມົດແດງ. ນະ ຍາມນີ້ຍັງບໍ່ມີເນາະ ອັນທີ່ວ່າເພິ່ນເອີ້ນວ່າພະຍາມົດແດງບໍ່ວະ ຫຼືວ່າ ນີ້ ເອີ້ນວ່າໝອນ ໝອນມົດແດງນະ ແດງ ໝອນມົດແດງຮະ. ໂອ້ ຈັກ ມັນຕ້ອງ ຕອນນັ້ນມີ ແຕ່ຍາມນີ້ບໍ່ຢາກມີແລ້ວໄດ໋ ແບບວ່າ ເຄີຍເຫັນແມ່ຂ້ອຍໄປທັງຢູ່ບ້ານດອກ ເອົາມາ ມັນຊິມີໃນຮັງໜຶ່ງ ຖ້າຮັງໃຫຍ່ນະ ມັນຕ້ອງຮັງໃຫຍ່ໆ ມັນຈັ່ງຊິມີຮະ. ແຕ່ກີ້ມີນະ ແຕ່ກີ້ນະ ບາງຮັງກໍ ຈະມີຢູ່ສອງສາມອັນພຸ້ນ ສອງສາມໂຕພຸ້ນ ເພິ່ນເອີ້ນໝອນມົດແດງດອກ. ຫຼັງຈາກເຮົາໄດ້ແມ່ເປັງມາແລ້ວເນາະພີ່ນ້ອງ ເຮົາກໍຈະນຳມາຂົ້ວ ຂົ້ວເພື່ອທີ່ຈະໃຫ້ມັນກອບພີ່ນ້ອງເອີຍ ໃສ່ຈານໄປຂາຍຄືເກົ່າພີ່ນ້ອງ ຈານລະ 20 ບາດ. ຕອນນີ້ກໍເລີ່ມຊິຢາກຫອມໆແລ້ວພີ່ນ້ອງ ແລະແລ້ວກໍຮອດເວລາສຸກແລ້ວເນາະພີ່ນ້ອງ ໄດ້ທີ່ແລ້ວ ເຮົາກໍທຳການປິດໄຟ. ຕອນນີ້ເຮົາກໍມາຕັກໃສ່ຈານເລີຍເນາະ. ກິ່ນຫອມໆ ປ່ຽວໆ ພີ່ນ້ອງ ອອກແບບຫອມໆ ແລ້ວກໍສົ້ມໆ ຫັ້ນນະ. ເຮົາກໍຈະໄດ້ອອກມາແບບນີ້ເລີຍພີ່ນ້ອງ ສວຍໆເລີຍ. ນີ້ ຈະໃຫ້ແມ່ນ້ອງອາລິສາອອກໄປຂາຍເນາະພີ່ນ້ອງ ບັດນີ້. ໂອ້ ໃຈດີຈັງ. ສະບາຍດີລູກ. ສະບາຍດີ. ໂອ້ຍ ຍົກມືໄຫວ້ໄວ້. ສະບາຍດີໄວ້ລູກໄວ້. ຍົກມືໄຫວ້. ສະບາຍດີກ່ອນລູກເອີຍ ສະບາຍດີກ່ອນໄວ້. ສະບາຍດີໄວ້. ໂອ້ ເພິ່ນຢາກມົດແດງພີ່ນ້ອງ ບໍ່ສົນນຳສະບາຍດີເລີຍ. ແຊບຫຼາຍ. ລູກເອີຍ ສາທຸໄວ້ ສາທຸໄວ້ລູກໄວ້ ສາທຸກ່ອນໄວ້ ສາທຸກ່ອນຈັ່ງກິນໄວ້. ມັນກໍກິນໄດ້ຫວາ? ລູກກິນບໍ່ໄດ້ລູກເອີຍ. ບໍ່ໄດ້. ມັນສົ້ມ ດຽວຊິເຈັບທ້ອງ. ໂອ້ ອັນນີ້ກໍເປັນອີກທີມງານໜຶ່ງພີ່ນ້ອງ ມາແຕ່ທາງໄຂ່ມົດແດງ ບາງຄົນກໍກຳລັງມາ. ເຫັນບໍ່? ເຮົາບໍ່ຂາຍບໍ່? ຂາຍແດ່ກິນແດ່ ແບ່ງກິນຊ່ຳນີ້ເນາະ. ອໍ ຢາກກິນແດ່. ມັນໜ້ອຍ ມັນໜ້ອຍເນາະພີ່ນ້ອງເນາະ ເງິນກໍຢາກໄດ້ ກິນກໍຍາກ ຢາກໄດ້ທັງສອງ. ສະຫຼຸບກໍຄືຢາກໄດ້ທັງສອງ ຢາກກິນແດ່ ແລ້ວກໍຢາກໄດ້ເງິນແດ່ເນາະ. ມັນກໍກິນບໍ່ໄດ້ດອກ. ໂອ້ ຕົບລີ້ນ. ສະບາຍດີ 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 FC ໄວ້ ສະບາຍດີ FC ໄວ້ແມ່ໄວ້. ແວວວັບ ຢາກກິນມົດແດງພີ່ນ້ອງ ຕອນນີ້ບໍ່ສົນໃຈ. ລູກກິນບໍ່ໄດ້ລູກເອີຍ ລູກຍັງກິນບໍ່ໄດ້. ຢ່າຄາຄໍ ມັນຕິດຄໍ. ບໍ່ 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 ບໍ່. ນີ້ຄືທີ່ເຮັດໄຂ່ມົດແດງເນາະ. ແຂນແມ່ນ້ອງອາລິສາພີ່ນ້ອງ ຂະໜາດບໍ່ໄດ້ໄປທາງນັ້ນນີ້ ເບິດເລີຍ. ເອົາມົດແດງອອກຈາກໄຂ່ມົດແດງ ກໍຍັງຖືກມັນກັດປານນີ້ເນາະພີ່ນ້ອງ. ຖ້າວ່າໄດ້ໄປທາງນີ້ຈັກຊິຊ່ຳໃດ. ຄົນລຳບາກເລີຍເນາະພີ່ນ້ອງ. ແມ່ນ ເພື່ອຊິໄດ້ບໍ່ໄດ້ງ່າຍ. ຄິດເຫັນແມ່ໄປທັງເລີຍບໍ່ ຄວາມທຸກຍາກປີກາຍນີ້ກໍລູກກໍໄປທັງຄືດຽວຫັ້ນແຫຼະ ເພາະວ່າປີນີ້ລູກຍາກ ລູກເຜີບໍ່ມີໃຜເອົາເນາະ ອາລິສາເນາະ ໃຜກໍ. ຊ່ວງນີ້ກໍເປັນຊ່ວງລະດູເດືອນ 4 ເດືອນ 5 ພີ່ນ້ອງ ກໍຈະເຫັນວ່າດອກຄູນເລີ່ມບານແລ້ວເນາະ ອີກບໍ່ດົນກໍຊິຮອດສົງການແລ້ວພີ່ນ້ອງເອີຍ. ນີ້ ດອກຄູນງາມໆເລີຍ ເຫັນດອກຄູນລະຄິດຮອດສົງການ ໄປໄຫວ້ພະບ້ານແຕນເນາະ. ບາຍບາຍເຖົ້າເດີ ເອີ້ນໃສ່ເຖົ້າໄວ້. ທາງນັ້ນກໍໜ້າກ້ຳໜ້າແລພີ່ນ້ອງ ເຮັດນຳມົດແດງຄືກັນ ກຽມທີ່ຈະອອກໄປຂາຍຄືກັນເພິ່ນກໍໄດ້. ໄດ້ຢູ່ໜ້ອຍໜຶ່ງ. ຕອນນີ້ກໍກຳລັງໄປສົ່ງແມ່ລິສາພີ່ນ້ອງ ອອກຂາຍມົດແດງ. ແດດແຮງ. ໄປ. ຮ້ອນໆ ນີ້. ໂອ້ ໄດ້ເຍອະເລີຍ. ອອກສົ່ງແມ່ນ້ອງອາລິສາພີ່ນ້ອງ ເພິ່ນອອກໄປຂາຍໄຂ່ມົດແດງແມ່ເຖົ້າ. ໂອ້ ມື້ນີ້ປ້າຈ້ອຍເປີດຮ້ານພີ່ນ້ອງ ເປີດຂາຍເຄື່ອງນີ້ ແຕ່ບໍ່ໄດ້ມາແວະອຸດໜູນເພິ່ນ ຂາກັບມາຈຶ່ງແວະອຸດໜູນ. ໂດຍ ກັບໄປຫາປ້າຈ້ອຍກ່ອນພີ່ນ້ອງເອີຍ ບໍ່ຮູ້ວ່າເພິ່ນເອີ້ນຫຍັງ. ຜັກຫຍັງປ້າ? ຜັກອັນນີ້ແຫຼະ. ເອົາໄດ້ ໄປບຶດ 10,000 ເອີຍ ບຶດ 15 ບຶດ 20 15 ໄປແບ່ງຕະບັກລຸງນີ້ນະ. ມັນ ເດັດນະ. ໄປ. ແດດແຮງ. ຮອດສາລາແລ້ວພີ່ນ້ອງ ສາລາເກົ່າ ສາລາເດີມ ມີແຕ່ໄຂ່ມົດແດງອ້ອຍຕ້ອຍ ແຕ່ລະມື້ບໍ່ໄດ້ ໂອ້ ແຕ່ລະມື້ແຕ່ລະເດເນາະພີ່ນ້ອງ ກໍຖືນັບວ່າເປັນອາຊີບໜຶ່ງຂອງຊາວບ້ານນາດີເລີຍກໍວ່າໄດ້ພີ່ນ້ອງເອີຍ ໃນການທັງ ເພິ່ນເວົ້າວ່າໄຂ່ມົດແດງກັບໜໍ່ໄມ້ບໍ່ລ້ຽງລະຕາຍກ້ຽງຕັ້ງແຕ່ເຫິງ ເພິ່ນວ່າ. ຕາຍບໍ່ກ້ຽງກໍຕາຍໝົດໄປ. ມີແຕ່ມົດແດງພີ່ນ້ອງ ຖ້າທ່ານໃດຢາກກິນໄຂ່ມົດແດງແລ້ວມາແວະສາລາບ້ານນາດີພີ່ນ້ອງເອີຍ ບໍ່ອຶດບໍ່ຢາກ ມາຍາມໃດກໍໄດ້ກິນ ແຕ່ມາບໍ່ຖືກຍາມກໍບໍ່ໄດ້ກິນ ຄັນມາກາງຄືນແລ້ວບໍ່ໄດ້ກິນ. ມີທັງໄຂ່ມົດແດງ ແລ້ວກະອັນນີ້ກະເປັນນ້ຳເຜິ້ງທຳມະຊາດພີ່ນ້ອງ ເພິ່ນເອົາມາຈາກພູຜາພຸ້ນລະ. ນີ້ແມ່ນເພິ່ນເອີ້ນວ່າຍອດບຸນເນາະພີ່ນ້ອງ ຍອດບຸນ ພາສາລາວເອີ້ນວ່າຍອດບຸນ. ໂອ້ ມີໝາກພ້າວນ້ຳຫອມອີກ ມັນບໍ່ໄດ້ຫອມດອກ ຫວານຊື່ ໆ ຫວານເນາະ ທັງຫວານທັງຫອມເພິ່ນວ່າ. ຈັ່ງໃດ? ໂອ້ ພີ່ນ້ອງ ອັນນີ້ກໍແມ່ນຄົນບ້ານດຽວກັນພີ່ນ້ອງເອີຍ ມາເອົາເມຍຢູ່ບ້ານນາດີ. ໃຊ້ໄຂ່ມົດແດງໄດ້ຫຼາຍນະ ໄປຫາໜໍ່ໄມ້ບໍ່? ຫາໄຂ່ມົດແດງ. ໂອ້ ໄດ້ໜ້ອຍໜຶ່ງ ໄປຫາໜໍ່ໄມ້. ໄດ້ຫຼາຍບໍ່ວານນີ້? ໂອ້ ໄດ້ເນາະ. ໄປຫາຢູ່ໃສຫະ? ຢູ່ທົ່ງພຸ້ນແຫຼະ. ເຈົ້າລະມາຢູ່ກິນນີ້ມື້ວານຊືນນີ້ລະ ຮູ້ຈັກໄປບ່ອນນັ້ນບ່ອນນີ້. ແມ່ນລະ ໄດ້ເຮັດການຕະຫຼອດລະ ເຈົ້າເຮັດການຢູ່ໃນນີ້ເນາະ ມີວຽກເຮັດ. ດຽວເມືອກັບເຂົ້າໄປລວມຢູ່ທີ່ໂຮງຮຽນບ້ານນາດີພີ່ນ້ອງ. ສຳລັບໃນການມາເກັບເອົາພາບ ແລະ ບັນຍາກາດໃນຕອນສາຍໆເນາະພີ່ນ້ອງ ຢູ່ທີ່ສາລາບ້ານນາດີເຮົາ ທີ່ຊາວບ້ານນາດີອອກມາຂາຍໄຂ່ມົດແດງ. ມື້ນີ້ກະຍັງບໍ່ຫຼາຍຄົນປານໃດພີ່ນ້ອງເອີຍ. ອີກປະມານບ່າຍ 2 ໂມງ ກະຈະມີຄົນມາຫຼາຍອີກ ເພາະວ່າແຕ່ລະຄົນກະກຳລັງມາແຕ່ແຍກໄຂ່ມົດແດງພີ່ນ້ອງ ຍັງທຳຄວາມສະອາດໄຂ່ມົດແດງ ເອົາແມ່ມົດແດງອອກຈາກໄຂ່ມົດແດງຍັງບໍ່ແລ້ວເນາະພີ່ນ້ອງເນາະ ເພິ່ນກະຍັງບໍ່ທັນໄດ້ອອກມາເທື່ອ. ແມ່ນຫຍັງນະ? ຮະ? ໂອ້ ໄດ້ຫຼາຍແລ້ວພີ່ນ້ອງ ແມ່ນຫຍັງເນາະນັ້ນເນາະ. ດຽວໄປເບິ່ງກ່ອນພີ່ນ້ອງວ່າເພິ່ນໄດ້ຫຍັງເນາະ. ໂອ້ ເປັນໜໍ່ໄມ້ອັນນີ້. ໂອ້ ຕົກປ່ອງໝົດລະເອີຍ. ປ່ອງກະປ່ອງຖີ່ແທ້ໆນີ້. ໂອ້ ພີ່ນ້ອງ ອັນນີ້ກໍຈະເປັນໜໍ່ໄມ້ທຳມະຊາດທີ່ເພິ່ນໄປຫາ ເພື່ອທີ່ຈະເອົາມາຂາຍຢູ່ສາລາເຮົາເນາະ. ຢູ່ໃນສາລານີ້ກໍມີທັງໜໍ່ໄມ້ ແລ້ວກໍໄຂ່ມົດແດງເນາະພີ່ນ້ອງ ຫຼາຍໆຢ່າງ ລ້ວນແລ້ວແຕ່ເປັນອາຫານທີ່ເພິ່ນນຳມາຈາກທຳມະຊາດພີ່ນ້ອງເອີຍ. ກໍຕ້ອງກາບຂໍໂທດຂໍອະໄພນຳພີ່ນ້ອງຫຼາຍໆເນາະ. ຊ່ວງນີ້ເຂີຍນາດີກໍບໍ່ໄດ້ລົງຄລິບດຸພີ່ນ້ອງເອີຍ ສາເຫດກໍເພາະວ່າບໍ່ຄ່ອຍມີເວລາ ເວລາມັນຢູ່ກັບງານພີ່ນ້ອງ ງານຫຍຸ້ງຊ່ວງນີ້ ແລ້ວກະອີກຢ່າງເຂີຍນາດີກໍບໍ່ໄດ້ຖ່າຍຄລິບ ໂທລະສັບກໍຊ້ານຳພີ່ນ້ອງເອີຍ ສັນຍານບໍ່ດີ ເວລາອັບໂຫຼດຄລິບນີ້ 2 ວັນຈຶ່ງໄດ້ຄລິບໜຶ່ງພີ່ນ້ອງ ກວ່າຈະອັບໂຫຼດໄດ້ແຕ່ລະຄລິບບໍ່ໄດ້ງ່າຍເລີຍ. ໂອ້ ບໍ່ໄດ້ຖ່າຍຄລິບດົນນະພີ່ນ້ອງ ຈົນເວົ້າບໍ່ຄ່ອງ. ດຽວແວະເອົາແຕງໂມນຳປ້າຈ້ອຍກ່ອນພີ່ນ້ອງເອີຍ. ມື້ນີ້ປ້າຈ້ອຍເປີດຮ້ານພີ່ນ້ອງ ເປີດຮ້ານຂາຍນ້ຳປັ່ນປົກກະຕິແລ້ວຊ່ວງນີ້ ເພາະວ່າຊ່ວງນີ້ກໍເປັນຊ່ວງທີ່ໜ້າຮ້ອນ ຫຼາຍໆຄົນກໍຢາກກິນນ້ຳເຢັນເນາະພີ່ນ້ອງ ນ້ຳເຢັນນ້ຳຫວານ. ໄດ້ແລ້ວພີ່ນ້ອງ ເອົາເມືອໃຫ້ແມ່ເຖົ້າເລີຍນະ. ອໍ ມາ ມື້ໃດລຸງຕ້ອມມາປະ? ຍັງບໍ່ຮູ້ເທື່ອ ຍັງບໍ່ຮູ້. ລຸງຕ້ອມຍັງຢູ່ແຕ່ສຸລິນພຸ້ນເນາະພີ່ນ້ອງ ໄປນຳອ້າຍຕຽງລະວະ? ແມ່ນ. ອໍ ຕົກປຸ ເອົາໃຫ້ແມ່ກ່ອນ. ນີ້ຕົກ ໃຫ້ແມ່ເຮົານີ້ບໍ່ ຫຼືວ່າ ແມ່ເຮົານີ້ແຫຼະ. ອໍ ໂອເຄ. ຂອບໃຈປ້າ. ໂອ້ ນ້ອງພອຍກໍກຳລັງອອກໄປຂາຍໄຂ່ມົດແດງພີ່ນ້ອງ ກັບພີ່ນ້ອງ. ໄດ້ຫຼາຍບໍ່ນ້ອງພອຍ? ໄດ້ດຽວ. ໂອ້ ໂອ້ ບໍ່ໜ້ອຍແລ້ວ ເຕັມກະດົງພັດລະ. ໄປ ໄປ ໄປ. ຊ່ວງນີ້ນ້ອງພອຍເພິ່ນກະເປັນແມ່ຄ້າຂາຍໄຂ່ມົດແດງເນາະພີ່ນ້ອງ ທຸກມື້ເລີຍ ເພາະວ່າຊ່ວງນີ້ເປັນຊ່ວງທີ່ມົດແດງເພິ່ນກຳລັງປົງໄຂ່ ກໍຈະມີໄຂ່ຕຶງຫຼາຍກວ່າໄຂ່ລີບ. ສຳລັບຄລິບນີ້ກໍຊິຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ສຳລັບໃນການໄປເກັບເອົາພາບ ແລະ ບັນຍາກາດຢູ່ທີ່ສາລາບ້ານນາດີ ກະເອົາພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມພີ່ນ້ອງ. ຊິໄດ້ຂໍຈົບໄວ້ສ່ຳນີ້ເນາະພີ່ນ້ອງເນາະ. ຕອນນີ້ຄືນາດີກໍມາຮອດເຮືອນແລ້ວພີ່ນ້ອງ.